ສະບາຍດີທຸກຄົນ. ເບິ່ງດູພີ່ນ້ອງ, ມື້ນີ້ໄປແວ່ຕະຫຼາດໄດ້ຂະໜົມໝາກງາ 20 ກ້ອນນີ້ 3 ດອນ 99. ເຂົາກໍເຮັດນ້ອຍເປັນຕາຮັກເນາະທຸກຄົນເນາະ. ໄປ ບາດນີ້ເຮົາໄປຈືນກັນ ບາດນີ້ພີ່ນ້ອງ. ມາ ບາດນີ້ທຸກຄົນ ເຮົາມາລົງມືເລີຍ. ມາຈືນເບິ່ງດູ ມັນເປັນຈັ່ງໃດ, ໝໍ້ເຮົາຮ້ອນໄດ້ທີ່ແລ້ວຕິ. ເອົາລົງລອງເບິ່ງເດີ. ອຸ້ຍ ຮ້ອນໄດ້ທີ່ແລ້ວພີ່ນ້ອງ. ເຮົາກໍຈືນແບບແຂງໆນີ້ໂລດໃດ໋. ແຊບໃຫ້ກະໄຄແນ່ເນາະ. ໂອ້ ເປັນຕາແຊບຢູ່ເດ້ນີ້. ອຸ້ຍ ນ້ຳມັນເຮົາຮ້ອນໄດ້ທີ່ຕົວະນີ້. ໂອ້ຍ ເປັນຕາແຊບເນາະທຸກຄົນເນາະ, ບໍ່ແຕກ. ມັນບໍ່ແມ່ນໄສ້ຖົ່ວເຫຼືອງ, ມັນເປັນໄສ້ຖົ່ວດຳ, ໄສ້ຖົ່ວແດງຫັ້ນນະ. ແຊບໃຫ້ກະໄຄແນ່. ລອງຫຼາຍເທື່ອແລ້ວເຮັດເອງນະ ບໍ່ເປັນຈັກເທື່ອພີ່ນ້ອງເອີຍ, ມີແຕ່ແຕກໃສ່ຫູໃສ່ຕາຢູ່. ເດ້ພີ່ນ້ອງ ມັນກໍໄດ້ແລ້ວຕິນີ້, ສຸກແລ້ວເດ້ນີ້. ໄດ້ແລ້ວເດ້ນີ້. ຊິແຊບຢູ່ດອກເນາະພີ່ນ້ອງ. 3 ດອນ 99 ສອງແພັກ 8 ດອນ. ມັນຍັງແຂງ ມັນຍັງເຢັນ. ຖ້າມັນບໍ່ແຕກນີ້ກໍຖືວ່າໃຊ້ໄດ້ເດ້ ເຮົາຈືນນີ້. ອັນນີ້ກໍຍັງໄຄແນ່ນີ້, ເຮົາບໍ່ເປັນຕາຢ້ານ, ເຮົາຈືນກໍມັນບໍ່ແຕກ. ມັນເຮັດເອງຢ້ານເອງນີ້ຕິ. ໄດ້ແລ້ວທຸກຄົນ, ນີ້ໄດ້ແລ້ວສ່ຳນີ້. ຈັກຕິດກັນໂຕນີ້, ຕິດກັນ ຄັນເຮົາບິອອກກໍຊິແຕກເດ້. ໄດ້ແລ້ວພີ່ນ້ອງ. ແລ້ວແຫຼະທຸກຄົນ ບາດນີ້. ໂອເຄພີ່ນ້ອງ, ຂະໜົມເຮົາກໍແລ້ວແລ້ວ 40 ກ້ອນພີ່ນ້ອງ, ພໍດີໄດ້ຈານບັກໃຫຍ່. ອັນເດ້ພີ່ນ້ອງ, ຂະໜົມເຮົາແລ້ວແຫຼະ. ແຊບໄດ໋ທຸກຄົນເອີຍ, ໄສ້ຖົ່ວແດງ. ເປັນຕາແຊບເດ້ທຸກຄົນ.